ເຕັມເລີຍບ່ອນນີ້ ແຕ່ວ່າບ່ອນນີ້ຍັງມີນ້ຳມັນຢູ່. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດແລງວັນຈັນເນາະ ມື້ນີ້ຖືວ່າເປັນອີກມື້ໜຶ່ງ ທີ່ວ່າມີຂ່າວວ່າທາງຝັ່ງໄທມີການສັ່ງຢຸດສົ່ງນ້ຳມັນອອກຕ່າງປະເທດເນາະ ເຊິ່ງວ່າໜຶ່ງໃນນັ້ນລາວກໍເປັນອີກປະເທດໜຶ່ງທີ່ວ່າຮັບ ຫຼືວ່ານຳເຂົ້ານ້ຳມັນຈາກໄທເນາະທຸກຄົນ. ເຊິ່ງວ່າກໍມີຫຼາຍໆຄົນກໍຕົກໃຈເນາະ ວ່າຢ້ານບໍ່ມີນ້ຳມັນໃສ່ລົດ ຫຼາຍໆຄົນກໍກຽມໄປໃສ່ນ້ຳມັນ ເຫັນໃນໂຊຊຽວ ເຫັນຢູ່ໃນເຟສບຸກ. ດຽວໄປເບິ່ງກັນທຸກຄົນ ຢູ່ທີ່ປ້ຳ ປຕທ ດົງຈອງ. ຫົນທາງບ່ອນນີ້ກະເຂດວັງຊາຍທຸກຄົນ ເຂົາເຈົ້າລົງທໍ່ນ້ຳ ທໍ່ສາຍໄຟ ລະບົບຕ່າງໆຫັ້ນແຫຼະ ເຂົາເຈົ້າກຳລັງຕາບທາງໃໝ່. ລົດຈັກນ້ຳມັນເບິດ ພາກັນດູດໃສ່. ດຽວໄປເບິ່ງບັນຍາກາດຢູ່ທີ່ປ້ຳນ້ຳມັນໃກ້ໆເຮົາ ປ້ຳນ້ຳມັນດົງຈອງ ເປັນຈັ່ງໃດ ມີຄົນມາໃສ່ນ້ຳມັນຫຼາຍບໍ່? ນີ້ກໍເປັນເຂດບ້ານວັງຊາຍ ເມືອງໄຊເສດຖາທຸກຄົນ. ໂອ້ ມື້ນີ້ກໍນ້ຳມັນເບິດເດ້ນີ້ ບໍ່ແມ່ນ ລົດຕີນຮົ່ວເນາະ ໂອ້ ແຍກຊ້າຍລົງໄປກໍໄປໂນນສະຫງ່າ ນີ້ເຮົາມາທາງຊຳເຄ້ທຸກຄົນ. ເຂດນີ້ກໍມີຮ້ານເບຍ ມີຫຼາຍໆຢ່າງ. ຊ້າຍມືກໍເປັນຮ້ານຂາຍເຄື່ອງ 12-14 ພັນ. ໜ້າຄ້າຍຕຳຫຼວດສະໜາມມ້າເນາະ ທີ່ຫຼາຍໆຄົນເອີ້ນກັນບ່ອນ ຢູ່ທາງໜ້າເຮົາກໍຊິມີສາມແຍກ ລ້ຽວຂວາກໍຊິເຂົ້າໄປພຸ້ນແຫຼະ ອອກໄປຂາມງອຍ ສອດໂຊກຄຳ ຂາມງອຍ. ລົດຕິດຕົງບ່ອນ ພໍໄປເບິ່ງກັນທຸກຄົນ ໜ້າຈະແມ່ນລົດຕິດກັນ ພາກັນເຂົ້າປ້ຳອອກປ້ຳຕິບ່ອນ. ດຽວເບິ່ງສະພາບການກັນທຸກຄົນ. ມື້ນີ້ພາທຸກຄົນມາເບິ່ງບັນຍາກາດກັນ ວ່າປັດຈຸບັນຢູ່ວຽງຈັນເປັນຈັ່ງໃດເນາະ ຫຼັງຈາກເຫັນຂ່າວວ່າຈະມີການຂາດແຄນນ້ຳມັນບໍ່ ຫຼືວ່າອັນນີ້ເນາະ ເພາະວ່າ ກໍຕິດຍາວເລີຍທຸກຄົນ. ນ້ຳມັນບໍ່ມີແລ້ວ ອອກໄປທາງນັ້ນເລີຍກໍໄດ້ລະ ອອກໄປເລີຍ. ປ້າ ລົດເຕັມປ້ຳເລີຍທຸກຄົນ ແຕ່ວ່ານ້ຳມັນເບິດແລ້ວ ນ້ຳມັນຢູ່ປ້ຳເບິດແລ້ວຕອນນີ້. ຖືວ່າລົດ ທາງໜ້າປ້ຳດົງຈອງ ປຕທ ດົງຈອງທຸກຄົນ. ເຂົ້າມາແວ່ຈິບຟີກ່ອນ. ລົດເຕັມໜ້າປ້ຳ ຕິດເຕັມເລີຍຢູ່ນີ້ ເຂົາເຈົ້າຍາດກັນເຂົ້າມາໃສ່ນ້ຳມັນ. ເຂົ້າໄປຈິບຟີກ່ອນຄັບ. ລົດເຕັມເຂົ້າມາປ້ຳ ແຕ່ວ່ານ້ຳມັນເບິດແລ້ວທຸກຄົນ ຢູ່ປ້ຳ ປຕທ ເບິດແລ້ວ. ຈິບຟີກ່ອນ ຊື້ຂອງກ່ອນທຸກຄົນ. ຈິບຟີ ປຕທ ດົງ ເຮີ້ຍ ແອນນາ ໃສ່ 10 ພັນ. ຢູ່ນີ້ນ້ຳມັນເບິດທຸກຄົນ. ດຽວໄປເບິ່ງກັນປ້ຳທາງໜ້າເນາະ ວ່າມີນ້ຳມັນບໍ່. ອໍ ລົດເຕັມເລີຍ ລົດຕິດເລີຍ ເຂົາເຈົ້າອັ່ງອໍກັນຫາໃສ່ນ້ຳມັນ. ດຽວໄປເບິ່ງກັນປ້ຳທາງໜ້າ ມັນຈະມີປ້ຳຂອງອັນນັ້ນເນາະ ຂອງລັດ ຢູ່ຫ້າແຍກດົງຈອງນີ້. ໄປເບິ່ງກັນວ່າປ້ຳໂຕນັ້ນຊິມີນ້ຳມັນບໍ່. ແລ້ວຕອນນີ້ກໍລົດຕິດຢ່າງໃຫຍ່ ຊິເປັນແບບໃດເນາະ ສະພາບການ ຫຼັງຈາກມີຂ່າວວ່າໄທຈະຢຸດສົ່ງອອກນ້ຳມັນ. ຖ້າວ່າມີການປິດຊ່ອງແຄບຮອມຸດເນາະ ຢູ່ຕາມຂ່າວທີ່ວ່າມີສົງຄາມເນາະ ຄືໄທກໍຊິມີນ້ຳມັນສຳຮອງໃນປະເທດຢູ່ປະມານ 60 ວັນ ແຕ່ວ່າລາວເຮົາບໍ່ຮູ້ຊິສາມາດມີໃນຄັງເທົ່າໃດເນາະ. ແຕ່ວ່າຕອນນີ້ເປັນບຸນປ້ຳນ້ຳມັນອີກເນາະ ມື້ນີ້ກະໄປເບິ່ງກັນ ເບິ່ງບຸນປ້ຳນ້ຳມັນ. ດຽວເບິ່ງປ້ຳທາງໜ້າວ່າມີນ້ຳມັນບໍ່. ຫຼາຍຄົນຢ້ານບໍ່ມີນ້ຳມັນໃສ່ລົດ ໃຜກໍຊິກະມາໃສ່ໃຫ້ມັນເຕັມຖັງໄວ້. ອໍ ທຸກຄົນຢູ່ນີ້ເຕັມເລີຍ ຄົນເຕັມເລີຍມາໃສ່ນ້ຳມັນ. ຕັມເລີຍບ່ອນນີ້ ແຕ່ວ່າບ່ອນນີ້ຍັງມີນ້ຳມັນຢູ່. ຄົນເຕັມເລີຍ ລົດຕິດເຕັມເລີຍຢູ່ບ່ອນນີ້. ໂອ້ ສະພາບການວຸ່ນວາຍເລີຍ ສຳລັບຜູ້ທີ່ຢ້ານຂາດແຄນນ້ຳມັນເນາະ. ຫຼາຍຄົນກະກຽມມາໃສ່ ແຕ່ວ່າບາງຄົນກະກະໃສ່ໃຫ້ມັນຮອດເຮືອນພາຍໃນມື້ນີ້ ກະຫຍຸ້ງຍາກຜູ້ທີ່ກະຊິໃສ່ໃຫ້ມັນຮອດເຮືອນມື້ນີ້ເນາະ. ບາງຄົນກະນ້ຳມັນເບິດອີ່ຫຼີນະທຸກຄົນ. ດຽວຊິກັບໄປກາຍທາງເກົ່າເນາະ ດຽວໄປເບິ່ງກັນສະພາບ. ນີ້ເຮົາກັບມາຮອດແຖວໃກ້ຮອດຊຳເຄ ດຽວລ້ຽວກັບທຸກຄົນ. ດຽວໄປເບິ່ງກັນທາງໜ້າປ້ຳເນາະ. ນີ້ວ່າຢູ່ໃນເຂດນີ້ທຸກຄົນ ບໍ່ຮູ້ວ່າໃນເມືອງຊິສ່ຳໃດ. ເຫັນເຂົາເຈົ້າລົງຢູ່ໃນເຟສບຸກ ກະມີຫຼາຍປ້ຳທີ່ວ່າຄົນອັ່ງອໍກັນ ມາຍາດກັນໃສ່ນ້ຳມັນ. ນີ້ຢູ່ວຽງຈັນເນາະ ຫຼາຍໆເມືອງໃຫຍ່ກະໜ້າຈະມີຄວາມໂກລາຫົນແບບນີ້ເນາະ. ໂອ້ ເຕັມເລີຍ ຈັກຜູ້ຢາກອອກຢາກເຂົ້າປ້ຳ. ບຸນໃສ່ນ້ຳມັນ ຄືຕອນໂຄວິດເນາະ ຕອນໂຄວິດ ໂອ້ ຄົນມານັ່ງຖ້າໃສ່ນ້ຳມັນ ບາງຄົນເປັນຊົ່ວໂມງ 2 ຊົ່ວໂມງ. ຜ່ານຈຸດນັ້ນມາເນາະ ເຮົາກະ ສະຖານະການປ່ຽນແປງໄວເນາະ ໂລກເຮົາ ເອົາແຕ່ຊິເກີດຫຼາຍໆຢ່າງກະ ນີ້ກະມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ. ສຳລັບ FC ທີ່ບໍ່ໄດ້ຢູ່ວຽງຈັນເນາະ ມີໂອກາດໄດ້ເບິ່ງ ມື້ນີ້ກະຖືວ່າມີໂອກາດໄດ້ມາຖ່າຍໃຫ້ທຸກຄົນໄດ້ເບິ່ງອີກ. ນີ້ທາງໜ້າປ້ຳ ປຕທ ຕອນນີ້ເຂົາເຈົ້າແຈ້ງວ່ານ້ຳມັນເບິດແລ້ວ ຢູ່ ປຕທ ກະຖືວ່າຄົນກະອອກ ເຄຍຄົນອອກມາເບິດແລ້ວເນາະ ເພາະວ່າ ປຕທ ນ້ຳມັນເບິດແຕ່ເວັນ. ສາຂາດົງຈອງທຸກຄົນ ມື້ນີ້ ດຽວຖ້າເບິ່ງຂ່າວກັນອີກຕື່ມທຸກຄົນ ມື້ອື່ນວ່າຊິເປັນຈັ່ງໃດເນາະ ວ່າສະພາບການຂອງນ້ຳມັນຈະຂາດບໍ່ ຫຼືຈະເປັນຈັ່ງໃດ. ເຊິ່ງວ່າປັດຈຸບັນນີ້ຄືເຮົາເຫັນແຫຼະໃນຂ່າວ ຄືວ່າສົງຄາມລະຫວ່າງອິດສະຣາເອວ ສະຫະລັດອາເມລິກາເນາະ ທີ່ເຂົ້າໄປຖະຫຼົ່ມອີຣານຫັ້ນເນາະ ຖືວ່າເຮັດໃຫ້ສົງຄາມໄດ້ແຜ່ລາມ ກະມີຜົນກະທົບທາງດ້ານເສດຖະກິດ. ຄືໃນຕອນນີ້ກະຖືວ່າຫຼາຍຄົນກະມີຄວາມວິຕົກເນາະ ຢ້ານບໍ່ມີນ້ຳມັນທີ່ຈະໃສ່ ກະເລີຍໃຜກະຢາກມາສະຕັອກໃສ່ໄວ້. ແຕ່ວ່າໄຄແນ່ເນາະ ສຳລັບການຈະລາຈອນ ຫຼືວ່າລົດ ກະດຽວນີ້ກະມີທາງເລືອກ ມີລົດໄຟຟ້າ. ຄືເຮົານີ້ກະບໍ່ຫວັ່ນ ບໍ່ມີນ້ຳມັນເຮົາກະບໍ່ຫວັ່ນປານໃດ ເພາະວ່າລົດເຮົາໃຊ້ໄຟຟ້າ. ແຕ່ວ່າກະເປັນຫ່ວງທາງດ້ານການຜະລິດເນາະ ສຳລັບຄືລົດການຜະລິດແບບໃຊ້ນ້ຳມັນຕ່າງໆ. ກະຊິປະມານນີ້ເດີທຸກຄົນ ສຳລັບບັນຍາກາດໃນມື້ນີ້ທີ່ວຽງຈັນເນາະ ເຂດດົງຈອງ ເຂດວັງຊາຍ ມື້ນີ້ ເມືອງໄຊເສດຖາເດີທຸກຄົນ. ປະມານນີ້ທຸກຄົນ ຖ້າຜູ້ໃດມັກກໍຢ່າລືມກົດໄລກົດແຊສຳລັບຄລິບນີ້.